ຊິໄປກົດເງິນພີ່ນ້ອງເນາະ. ເດືອນນີ້ກໍຖືວ່າ ຊັອດບໍ່? ຊັອດພີ່ນ້ອງ. ໃຫ້ເມຍກົດເງິນ ກົດເອງເດີ ກົດເອງເດີ. ກົດມາປະມານ 3000 ເດີ. 3 ລ້ານ. 3000. 3 ລ້ານ. ຮະ? 3 ລ້ານ ລ້ານກີບເດ້. ເອົາບັດເຂົ້າ ອັນນີ້ ດຽວເຂົ້າໄປ ດຽວເຂົ້າໄປ ພາສາໄທ. ໂອ້ຍ ລືມແຫຼະ. ກະລຸນາຮັບເງິນສົດ. ນີ້ ມາແລ້ວ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະວັນຢຸດພີ່ນ້ອງ ມື້ນີ້ວັນຢຸດກະຊິອອກໄປໜ້າປາກຊອຍໄປຊື້ກັບເຂົ້າ ແລ້ວກະຊິໄປກົດເງິນພີ່ນ້ອງເນາະ. ເດືອນນີ້ກະຖືວ່າ ຊັອດບໍ່? ຊັອດພີ່ນ້ອງ ເດືອນນີ້ຊັອດເນາະ ເພາະວ່າງົບເຮົາທີ່ແບບວ່າເຮົາເອົາມາໃຊ້ຈ່າຍນີ້ ມັນເກີນງົບແລ້ວເດືອນນີ້ພີ່ນ້ອງ. ເດືອນນີ້ຄືແບບວ່າເກີນງົບ ຊັອດໆ ກະຄືແບບວ່າຊິອອກໄປກົດເງິນ ແລ້ວກະຊິໃຫ້ເມຍລອງກົດເງິນຄົນດຽວຄັ້ງແລກເນາະ. ແຕ່ເມື່ອກ່ອນນະໃຫ້ນາງກົດແລ້ວ ເພາະວ່າບໍ່ເຄີຍກົດຈັກເທື່ອນະ ຊີ້ນະ. ມື້ນີ້ກໍເລີຍວ່າຊິແບບວ່າໃຫ້ເມຍແບບວ່າລອງກົດ ລອງເບິ່ງວ່າຊິເປັນບໍ່ ແບບຊີ້ນະ. ເດືອນນີ້ກໍຖືວ່າໜັກພີ່ນ້ອງ. ປົກກະຕິແລ້ວແຕ່ລະເດືອນເຮົາຊິບໍ່ເຄີຍແບບວ່າຊັອດແບບນີ້ນະ. ຄືແບບວ່າຖ້າສິ້ນເດືອນມາແລ້ວ ເຮົາກໍຊິເອົາເງິນອອກມາໃຊ້ແບບວ່າເທົ່ານີ້ ແບບຊີ້ນະ. ມັນກໍຊິແບບເຖິງແບບວ່າສິ້ນເດືອນເລີຍ ແບບຊີ້ນະ. ແຕ່ວ່າເດືອນນີ້ມັນບໍ່ຮອດສິ້ນເດືອນພີ່ນ້ອງ ແຕ່ວ່າມັນເບິດກ່ອນກຳນົດ ແບບຊີ້ນະ. ອາດຈະເປັນເພາະວ່າເຮົາແບບຊື້ຂອງຊື້ຫັ້ນຊື້ນີ້ນະ ມັນກໍເລີຍອາດຈະເບິດກ່ອນກຳນົດ ກ່ອນສິ້ນເດືອນ ແບບຊີ້ນະພີ່ນ້ອງ. ກໍເລີຍວ່າຊິອອກໄປກົດເງິນພີ່ນ້ອງນີ້. ອັນນີ້ເກັບຜັກບຸ້ງ ຂ້າງຫໍນີ້ມັນມີຜັກບຸ້ງເດ້ພີ່ນ້ອງ ມີຜັກບຸ້ງ. ຊັອດແຮງພີ່ນ້ອງເອີຍ. ນີ້ຊິຊື້ມາມ່າມາຕົ້ມໃສ່ຜັກບຸ້ງຫັ້ນແຫຼະກິນ. ນີ້ຜັກບຸ້ງເຕັມຢູ່ນີ້ ສາມາດເກັບເອົາໄວ້ກິນໄດ້ນີ້ ຕົ້ມໃສ່ມາມ່າຊີ້ນະ. ໄວ້ນີ້ກ່ອນ. ນີ້ສວນຜັກບຸ້ງເຮົາ ຜັກບຸ້ງເຕັມຢູ່ເດ້ພີ່ນ້ອງ ຜັກບຸ້ງຫຼາຍໆ ມີແຕ່ຜັກບຸ້ງເລີຍ. ເອົາໄປໃສ່ຕົ້ມ ເອົາໄປໃສ່ຕົ້ມມາມ່າໄດ້. ນີ້ແຫຼະທີ່ເພິ່ງ ເວລາແບບວ່າໃກ້ສິ້ນເດືອນ ກໍມາຫາເກັບເອົາໄປຕົ້ມໃສ່ມາມ່າ. ເກີນງົບເດືອນນີ້ພີ່ນ້ອງເອີຍ. ປົກກະຕິແລ້ວມັນກະຊິບໍ່ເກີນດອກ ແຕ່ເດືອນນີ້ມັນກະແບບອາດຈະມີຄ່າໃຊ້ຈ່າຍຊື້ຂອງແດ່ ມັນກະເລີຍແບບວ່າເກີນງົບ. ປົກກະຕິແລ້ວກະບໍ່ເກີນດອກ ເດືອນເຮົາອາດຈະແບບວ່າຄ່າໃຊ້ຈ່າຍມັນອາດຈະແບບສູງແດ່ແບບຊີ້ນະ ມັນກະເລີຍເກີນໄປແດ່ ກະເປັນທຳມະດາເນາະ. ເພາະວ່າເຮົາກະເວລາແບບວ່າເງິນເດືອນອອກ ເຮົາເກັບເງິນ ເຮົາກະຊິແບບແບ່ງເກັບ ແລ້ວກະແບ່ງຈ່າຍ ແລ້ວກະແບ່ງໃຊ້ແບບຊີ້ຫັ້ນນະ. ກະເລີຍເຮັດໃຫ້ແບບວ່າຕ້ອງແບບວ່າກົດເງິນອອກມາອີກ ເພື່ອທີ່ຈະໃຫ້ມັນໄດ້ຮອດສິ້ນເດືອນພີ່ນ້ອງ. ກົດອອກມາຊື້ກັບເຂົ້າເນາະ ເພາະວ່າເມຍແບບຊື້ກິນເອງຢູ່ເອງ ສະນັ້ນ ແລ້ວກະຊື້ແບບວັນຢຸດຊີ້ນະ ຄືວັນຢຸດມື້ນີ້ກະຕ້ອງຊື້ເນາະ. ແຕ່ວ່າມື້ນີ້ບັນຍາກາດດີໆແມ ຄຶ້ມຟ້າຄຶ້ມຝົນນີ້ເນາະ ບັນຍາກາດດີມື້ນີ້. ຢາກໃຫ້ເປັນແບບນີ້ທຸກວັນເນາະ. ມັນຊິໄດ້ແບບວ່າບໍ່ຮ້ອນຫັ້ນນະ. ຊ່ວງນີ້ມັນກະໜ້າຝົນ ກະຄືແບບໜ້າແລ້ງ ຮ້ອນແຮງພີ່ນ້ອງ. ໂລກມັນປ່ຽນໄປຫຼາຍເລີຍເນາະ ມັນເຮັດໃຫ້ໂລກຮ້ອນຫັ້ນນະ. ຖ້າມືດໆຈັ່ງຊີ້ ທຸກມື້ນີ້ກະຄົງຊິດີ ມັນກະເຮັດໃຫ້ບໍ່ຮ້ອນຈັ່ງຊີ້ນະ. ໃກ້ຊິຮອດແລ້ວພີ່ນ້ອງ. ເຊເວັ່ນກັບຫໍພັກເຮົາກໍບໍ່ໄດ້ໄກກັນປານໃດ ເດີນມາແບບວ່າແປັບໆກໍຮອດແລ້ວ ຮອດຫໍພັກ. ນີ້ຮອດໜ້າເຊເວັ່ນແລ້ວພີ່ນ້ອງ ນີ້ເປັນໜ້າເຊເວັ່ນເນາະ. ໂອ້ ຕູ້ກົດເງິນ. ດຽວໃຫ້ເມຍກົດເງິນ. ເຄີຍບອກແລ້ວເທື່ອໜຶ່ງ ບາດນີ້ຄົງຊິບໍ່ບອກໄດ້ ກົດເອງເດີ ກົດເອງເດີ. ເອົາໄປກົດມາປະມານ 3000 ເດີ. 3 ລ້ານ. 3000. 3 ລ້ານ. ຮະ? 3 ລ້ານ ລ້ານກີບເດ້. ບອກແລ້ວເທື່ອໜຶ່ງ ເອົ້າ ເປັນຢູ່ບໍ່ລະ? ລືມແລ້ວ. ເອົາບັດເຂົ້າ ອັນນີ້. ຈອດເຂົ້າໄປ ແລ່ນເຂົ້າໄປ. ເຂົ້າລະຫັດແລ້ວ. ເບິ່ງໄດ້ແມ. ພາສາ ພາສາໄທ. ໂອ້ຍ ລືມແຫຼະ ຖອນເງິນ ປານໃດ ຖອນເງິນ ອ່ານເບິ່ງ. 3000 ດຽວເອົາມາ. ກະລຸນາຮັບເງິນສົດ. ເຢ້ ມາແລ້ວ ເອົາບັດນະ ຕົກລົງ ເອົາບັດ ຮະ ໄດ້ 2000 2000 ຍັງບໍ່ເປັນຢູ່ ຍັງບໍ່ເປັນ. ເອີຍ ເປັນແຫຼະ ບໍ່ຄ່ອຍໄດ້ກົດ. ໄປ ເຂົ້າຊື້ຂອງເຊເວັ່ນນິດໜ້ອຍກ່ອນເນາະ ແລ້ວອອກມາຊື້ກັບເຂົ້າ. ຈັ່ງແມ່ນປຶກ. ເຈົ້າບໍ່ຄ່ອຍໄດ້ກົດເນາະ ເພາະວ່າເງິນເຮົາມັນບໍ່ຫຼາຍເນາະ ເຮົາກໍຕ້ອງແບບຈັດການບໍລິຫານໃຫ້ດີໆນະ. ຖ້າເກີດວ່າເຮົາຈັດການບໍລິຫານບໍ່ດີ ມັນກະຊິບໍ່ມີເງິນເກັບພີ່ນ້ອງ ເພາະວ່າເງິນມັນບໍ່ຫຼາຍ. ກະຊື້ຫຍັງກະພະຍາຍາມແບບວ່າປະຢັດໃຫ້ແບບວ່າໄດ້ຫຼາຍທີ່ສຸດ ໂດຍສະເພາະເດືອນນີ້ ເດືອນນີ້ກະພະຍາຍາມແບບປະຢັດ ເພາະວ່າເງິນທີ່ເຮົາອອກມາໃຊ້ ມັນແບບວ່າບໍ່ພໍ ມັນບໍ່ພໍຈົນໄດ້ກົດອອກມາເພີ່ມພີ່ນ້ອງ. ເອົາ ຊື້ຫຍັງ? ຂະໜົມຫຼາຍໆ ພີ່ນ້ອງ ເຊເວັ່ນ ສະດວກສະບາຍເນາະ. ຖ້າມີຢູ່ບ້ານຄືຊິດີອະ ເດັກນ້ອຍຄືຊິເຂົ້າທັງວັນເລີຍພີ່ນ້ອງເອີຍ ໂດຍສະເພາະລູກສາວເຮົານີ້ ຢ້ານເຂົ້າໝົດມື້ອະ. ວັນຢຸດກະບໍ່ໄດ້ກິນຫຍັງຫຼາຍດອກພີ່ນ້ອງ. ມາເບິ່ງພີ່ນ້ອງ ສິນຄ້າຢູ່ປະເທດໄທ. ນີ້ພະເອກເຮົາ ທີ່ຄົນລາວຂາດບໍ່ໄດ້ພີ່ນ້ອງ ຖ້າບໍ່ໃສ່ກໍບໍ່ແຊບເລີຍ. ເມນູທຸກຢ່າງຢູ່ບ້ານນີ້ ໃສ່ເກືອບທຸກຢ່າງພີ່ນ້ອງ ລົດຕິດກັນງອມແງມເລີຍຢູ່ບ້ານນີ້ ມີທຸກຄອບຄົວເລີຍ. ລົດດີ ລອງມາກໍລົດດີ ລົດດີຍັງບໍ່ປານໃດເນາະ ໃສ່ຢູ່ ແຕ່ວ່າຍັງບໍ່ປານໃດ ແຕ່ວ່າອັນນີ້ອະ ທີໜຶ່ງ. ໄດ້ຫຍັງ? ເຈົ້າບໍ່ກ້າກິນລູກຊີ້ນ. ໄປ ຈ່າຍເງິນກັນ. ເບິດຈັກບາດ? 200 ກວ່າບາດ 133. 150 ບາດ. ໄປ ອອກຈາກເຊເວັ່ນລະ ຍ່າງລົງຊື້ກັບເຂົ້າກັນ ຊື້ກັບເຂົ້າກັນ. ໂອ້ ບັນຍາກາດຍາມມື້ເຊົ້າພີ່ນ້ອງ. ໂອ້ ລົດພຸ່ມພວງບໍ່ມາເດ້ມື້ນີ້ ພຸ່ມພວງບໍ່ມາຊ້ຳ. ໂອ້ ກັບເຂົ້າຮ້ານປະຈຳ ເຂົ້າຮ້ານປະຈຳ ເຂົ້າເຊເວັ່ນ ໄດ້ຂອງໃຊ້ພີ່ນ້ອງ ຊື້ຂອງໃຊ້ແດ່ ຊື້ຄຣີມທາໜ້າ ເນາະ. ອາຫານອີສານ ລາບປາດຸກຫຼາຍເນາະ ລາບປາດຸກ ປ່ນມະເຂືອ. ເອົາຫຍັງບໍ່ເຈົ້າ? ເລືອກກັບເຂົ້າຢູ່ພີ່ນ້ອງ ເລືອກບໍ່ຖືກ. ເອົາຫຍັງ? ຍັງ ຊື້ຜົນລະໄມ້ ມັກຄັກຜົນລະໄມ້ອະ ມັກຄັກນະພີ່ນ້ອງ 45 ບາດ ຜົນລະໄມ້. ໄດ້ລະ ຢູ່ຕົງໄຫນ ຢູ່ຕົງໄຫນ? ມອງເຫັນເຫລອ? ຈ້າ. ນີ້ຂອງແຊບພີ່ນ້ອງ ຕາດີກໍໄດ້ກິນແລ້ວ ຜົມມັນມາໄດ້ແຕ່ເຊົ້າໄງ ເລີຍມາຈອດນີ້ກໍຂາຍໄດ້ ລູກຄ້າປ້າມີປະຈຳ. ມັນ ເອົາລວມ ນີ້ກ້ວຍ ນີ້ໄຂ່ ອັນນີ້ກັບອັນນີ້ ອັນນີ້ ສາມຢ່າງ ຄ່ະ. ເອົາເທົ່າໃດ? ພີ່ນ້ອງເບິ່ງ ເອົາເທົ່າໃດ? ເອົາ 20 ບາດຄັບ 20 ບາດ. ແຊບໆ ອະລ່ອຍ. ອ້າວ 20 ບາດ ດ້ວຍ. ໂອ້ ຂອບຄຸນ ຂອງຮ້ານໃຈດີ ຂອບຄຸນຄັບ. ໄປ ບາດນີ້ ຕອນນີ້ກໍກັບມາຈາກຕະຫຼາດຍາມມື້ເຊົ້າພີ່ນ້ອງ. ນີ້ ເບິດໄປ 100 ກວ່າບາດ ຊື້ກັບເຂົ້າມາກິນ ແລ້ວກໍຊ່ວງທ່ຽງກໍກິນໃນນີ້ແຫຼະພີ່ນ້ອງ ກິນໃນ 100 ກວ່າບາດເນີ້ຍ ກິນຊ່ວງທ່ຽງນຳແບບນີ້ນະ. ທີ່ເຫັນຫຼາຍໆ ນີ້ມັນຍັງໄດ້ຂະໜົມຖົງລະ 10 ບາດ 20 ບາດແຫຼະພີ່ນ້ອງ ເອົາມາກິນຕອນຊ່ວງແບບວ່າຊ່ວງທ່ຽງນຳ ແລ້ວກໍຍາມມື້ເຊົ້ານຳແບບນີ້ເນາະ. ມາຕອນເຢັນນີ້ ຂ້ອຍອອກໄປຊື້ຕະຫຼາດອີກຄັ້ງໜຶ່ງພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ປິດຄລິບ ແລ້ວກໍຊິໄດ້ຂຶ້ນໄປຫາກິນເຂົ້າເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມເນາະ. ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.